ນ້ຳ ມານຳ. ນີ້ ຄົບເພິ່ນຈົບເຈືອຢູ່ໃນຕູບນ້ອຍ. ສະບາຍດີ ຈານບຸນມີ. ຄົງບໍ່ນັ້ນ ສະບາຍດີ. ໂດຍ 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 ໂດຍ. ກີ້ນີ້ຫັ້ນໄປລ້ຽງງົວບໍ່? ເມື່ອກີ້ນີ້ໄປລ້ຽງງົວຢູ່ທົ່ງ. ໂດຍ ໂດຍ ໂດຍ. ເມື່ອກີ້ນີ້ ຫາກໍຂຶ້ນມາເນາະ ແລະ ຢາກມາຖາມເລື່ອງປູກຢານີ້ແຫຼະ ລາຍຮັບລາຍໄດ້ສ່ຳໃດປີນີ້? ໄປ ບາດນີ້ຊິນັ່ງຖາມເບິ່ງເພິ່ນເນາະ ລາຍໄດ້ເພິ່ນຊິໄດ້ສ່ຳໃດ FC ທຸກຄົນຖ້າຟັງເບິ່ງນຳກັນເດີ. ຄົນງງມາ ໄປ ເຈົ້າຫຍັບໄປພຸ້ນ. ເຊິ່ງນີ້ແຫຼະເນາະ ພໍດີນັ່ງນຳກັນນີ້ແຫຼະ. ເຊິ່ງບໍ່? ເຊິ່ງແຫຼະ. ສະບາຍດີ FC ສະບາຍດີ FC ໝົດທຸກຜູ້ທຸກຄົນ ມາພໍ້ກັບບ່າວແອນ້ອຍ ແກ້ວວິໄສ ອີກຄືເກົ່າເດີພີ່ນ້ອງເດີ. ມາພໍ້ຢູ່ນີ້ແຫຼະ ຖຽງນາຈານບຸນມີເພິ່ນ ແລະ ຊິມາຖາມຂ່າວຖາມຄາວເບິ່ງເພິ່ນປູກຢາປີນີ້ເນາະ ແລະວ່າລາຍຮັບລາຍໄດ້ລາຍຈ່າຍໝົດສ່ຳໃດ ໄດ້ສ່ຳໃດ ແລະ ຢາກມາຖາມເຈົ້າໃນນີ້ FC ເຂົາກໍສົນໃຈວ່າລາວປູກຢານາຈັກໄຮ່ເກາະ? ນາສີ່ໄຮ່. ສີ່ໄຮ່ ຖືວ່າໄລ່ໜຶ່ງ ໄລ່ໜຶ່ງ ນາສີ່ໄຮ່. ຖືວ່ານາສີ່ໄຮ່ນະເປັນໄລ່ໜຶ່ງເນາະ. ແມ່ນແຫຼະ. ໂດຍ ໂດຍ ແລະ ບາດນີ້ແຫຼະ ເຂົາຢາກຖາມວ່າ ເຈົ້າຂາຍຢາໃນສະເພາະປີນີ້ຫັ້ນນະ ແລະ ລາຍຮັບມັນໄດ້ເທົ່າໃດເປັນເງິນຫັ້ນນະ? ເວົ້າສູ່ FC ຟັງ. ການປູກຢາປີລາຍຮັບຖືວ່າໄດ້ 30 ປາຍເນາະ 30 ທີ່ວ່າທັງທຶນເຂົາ ແລ້ວບັດນີ້ເຫຼືອທີ່ວ່າຕັດຫັ້ນຕັດນີ້ ເຫຼືອແຕ່ 27. ໂດຍ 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 ໂດຍ. 27 ລ້ານ ຖືວ່າເຫຼືອທຶນເຂົາ. ຖືວ່າອັນ ຄ່າຝຸ່ນຄ່າອັນນັ້ນເດ້. ໂດຍ ໂດຍ ໂດຍ. ຖືວ່າອັນເຮົາຂາຍອັນລວມທັງເບິດແມ່ນບໍ່? ແມ່ນແຫຼະ. ລວມທັງເບິດແລ້ວໄດ້ຢູ່ອັນ 30 ປາຍ. 30 30 ລ້ານ. 30 ລ້ານ. 30 ລ້ານ ແລ້ວບາດນີ້ແຫຼະເພິ່ນຫັກເອົາຄ່າຝຸ່ນ ຫັກເອົາຄ່າຝຸ່ນ ຄ່າ ແລະ ຄ່າໄຟ. ບໍ່ ໄຟບໍ່ໄດ້ນັ້ນ ແສງດີເຊວພຸ້ນເດ້ ເພິ່ນບໍ່ໄດ້ຫັກບໍ່? ພວກເອົາແຕ່ແສງດີເຊວຫັ້ນແຫຼະ ຍັງເຫຼືອ 27 ລ້ານ. ແລ້ວຍັງເຫຼືອຢູ່ 27 ລ້ານ ບາດນີ້ຖືວ່າເປັນເງິນເຂົ້າຖົງຜູ້ເຈົ້າຂອງ. ແມ່ນແຫຼະ 27 ລ້ານ. ແຕ່ວ່າຂ້ອຍຢາກຖາມວ່າເຮັດຍາກບໍ່ ຫຼືເຮັດງ່າຍ? ຫຼືວ່າໃນການປູກຢານີ້ກໍບໍ່ຍາກ ແລະກໍບໍ່ງ່າຍ ເຮົາທີ່ວ່າເຮົາເຮັດແບບເຮົາປູກແລ້ວ ເຮົາມີແຕ່ວ່າເລັ່ງນ້ຳ. ໂດຍ ໂດຍ ໂດຍ. ໃສ່ຝຸ່ນ. ໂດຍ ໂດຍ ໂດຍ. ຖ້າວ່າເຫັນມີແມງບົ້ງເຂົ້າມາ ເຮົາກໍສີດຢາ. ໂດຍ. ຄັນບໍ່ມີແມງບົ້ງກໍບໍ່ສີດຢາ. ໂດຍ. ເຮົາກໍຖືວ່າ ຄັນວ່າລວມແລ້ວກໍເດືອນໜຶ່ງເຮົາເອົານ້ຳຂຶ້ນສີ່ເທື່ອ. ໂດຍ ໂດຍ. ໃນເດືອນໜຶ່ງ. ໂດຍ. ຖືວ່າມັນບໍ່ຕ້ອງການນ້ຳຫຼາຍປານໃດ. ໂດຍ. ຖືວ່າອາໄສແຕ່ຄວາມຊຸ່ມ ໃນການຄົວກໍແບບທີ່ວ່າແບບສະບາຍນະ. ໂດຍ ໂດຍ. ຍາກຄືງ່າຍ ງ່າຍຄືຍາກ. ຖືວ່າບາດນີ້ລະຂ້ອຍຢາກຖາມວ່າ ໄດ້ເງິນ 27 ລ້ານມາເຂົ້າຖົງເຈົ້າຂອງແລ້ວ ຄວາມຮູ້ສຶກດີໃຈບໍ່? ຖືວ່າໄດ້ເງິນ 27 ລ້ານມາເຂົ້າຖົງ ຮູ້ສຶກວ່າດີໃຈ. ດີໃຈຫຼາຍເນາະ. ດີໃຈຫຼາຍທີ່ວ່າເຮົາ ຜົນງານທີ່ເຮົາເຮັດ ຜົນງານທີ່ເຮົາເຮັດເຮົາສ້າງມານະ ວ່າໄດ້ສ່ຳນີ້ເນາະ. ແມ່ນແຫຼະ ກໍດີໃຈເນາະ. ດີໃຈ. ຖືວ່າເງິນໂຕນັ້ນມາແລ້ວຊິໄປໝູນຫຍັງບາດນີ້ ຊິເຮັດຫຍັງ? ເງິນໂຕນັ້ນມາແລ້ວກໍໄປໝູນຈ້າງຄົນດຳນາພ້ອມ. ໂດຍ ໂດຍ ໂດຍ. ໄຖນາພ້ອມ. ຖືວ່າໝູນໃຊ້ໃນຄອບຄົວເນາະ. ໝູນໃຊ້ໃນຄອບຄົວ. ໂດຍ ຖືວ່າໝາກພິກແປ້ງນົວບໍ່ມີກໍໄດ້ເອົາໄປຊື້ແມ່ນບໍ່? ແມ່ນໆ ໄດ້ເອົາໄປຊື້. ຖືວ່າທຸກສິ່ງທຸກຢ່າງໃນຄອບຄົວເຮົາມັນຂາດຕົວໃດແມ່ນໄດ້ເອົາເງິນຕົວນີ້ໄປຊື້ເນາະ. ແມ່ນແຫຼະ. ກໍດີແຫຼະ ເຮົາກໍໄດ້ເງິນຕົວນີ້ມາໝູນໃຊ້ຄອບຄົວເຮົາ. ໝູນໃຊ້ໃນຄອບຄົວ ກໍດີໃດ໋. ແມ່ນ ແລະຄວາມຮູ້ສຶກກໍດີໃຈຫຼາຍເນາະ. ດີໃຈ. ແລະປີຊິມາເດ້ ເອົາ ປີຊິມາເຮັດຄືເກົ່າ ທີ່ວ່າບໍ່ເຮັດເອົາໄລ່ໜຶ່ງ ບໍ່ເຮັດຫຼາຍ ເພາະວ່າ ໂດຍ ໂດຍ ໂດຍ. ອີງໃສ່ແຮງງານ. ໂດຍ ໂດຍ ໂດຍ. ຄຳວ່າລະເຮັດສ່ຳແຮງງານເຮົາເຮັດໄດ້ເນາະ. ສ່ຳແຮງງານເຮົາເຮັດໄດ້. ໂດຍ ໂດຍ. ທີ່ວ່າເຮົາກໍເຮັດໄດ້ສ່ຳໃດເຮົາກໍເຮັດເອົາສ່ຳນັ້ນນະ. ໂດຍ ໂດຍ. ຖືວ່າອັນ ຮູ້ວ່າຜົນລາຍຮັບມັນໄດ້ສ່ຳນີ້ແລ້ວເນາະ ປີຊິມານີ້ ແມ່ນ ບໍ່ໄດ້ຂະຫຍາຍອອກອີກບໍ່ ຫຼືວ່າເຮັດສ່ຳເກົ່າ? ເຮັດສ່ຳເກົ່າ ບໍ່ໄດ້ຂະຫຍາຍ ເພາະວ່າແຮງງານເຮົາບໍ່ຫຼາຍ. ໂດຍ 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 ໂດຍ. ອີງໃສ່ວ່າຄົນງານເຮົາແຫຼະມັນບໍ່ມີເນາະ ບໍ່ມີຄົນຫຼາຍວ່າຊັ້ນຊະ. ແມ່ນແຫຼະ ຄົນເຮົາໜ້ອຍ ຄົນເຮົາໜ້ອຍ ແລ້ວເຮົາກໍເຮັດສ່ຳມັນ ສ່ຳເກົ່າ ຄ່າແຮງເຮົາ ຄ່າແຮງສ່ຳແຮງງານເຮົາເຮັດໄດ້. ໂດຍ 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 ແມ່ນແຫຼະ. ຢ້ານແຕ່ວ່າເຖົ້າລອຍເດ້ຊັ້ນນະ ເພິ່ນຊິເຮັດ ເພິ່ນເຮັດຜູ້ດຽວ ປີຊິມາເພິ່ນເຮັດຜູ້ດຽວເພິ່ນໄດ້ຫາ. ໂດຍ ໂດຍ ໂດຍ. ອັນປີນີ້ໄດ້ສາເຫດນັ້ນເຮັດນຳກັນບໍ່ກັບເຖົ້າລອຍນະ? ແມ່ນແຫຼະ ເຮັດນຳກັນ. ອັນເງິນ 27 ລ້ານນັ້ນແບ່ງກັນບໍ່ກັບເຖົ້າລອຍ? ແບ່ງກັນ ຜູ້ໜຶ່ງ 10 ປາຍ. ຫຼືວ່າອັນບໍ່ໄດ້ແບ່ງເພິ່ນ? ແບ່ງກັນ ເງິນ 27 ລ້ານ. ເອົາລັກສະນະແລ້ວເງິນ 27 ລ້ານນັ້ນ ເຈົ້າບໍ່ໄດ້ຜູ້ດຽວ. ແມ່ນ ແມ່ນແຫຼະ. ຖືວ່າໄດ້ແບ່ງກັນຫານສອງ. ຫານສອງ. ກໍໄດ້ຜູ້ໜຶ່ງ 13 ລ້ານປາຍເນາະ. ແມ່ນແຫຼະ 13 ລ້ານປາຍ. ກໍດີໄດ໋ ກໍໄດ້ເງິນນຳໃຊ້ໃນຄອບຄົວເຮົາ ກໍ ໂອ້ຍ ຂ້ອຍດີໃຈຊົມເຊີຍນຳ. ຄືວ່າແລ້ວ ເຈົ້າມັນກໍສະດວກສະບາຍ ນ້ຳທີ່ໃຊ້ເນາະ. ແມ່ນ ເອົານ້ຳຫ້ວຍນີ້ຂຶ້ນໂລດ. ເອົານ້ຳຫ້ວຍ ໃຊ້ໄດ້ກໍບໍ່ຫຼາຍ. ໂອ້ ເຈົ້າໃຊ້ແສງດີເຊວກໍສະດວກສະບາຍຢູ່ບໍ່? ນ້ຳຂຶ້ນນະ. ສະດວກສະບາຍ. ຂອງແນວອັນຊ່ວງລະດູນັ້ນເພິ່ນ ມັນແດດ ມັນກໍ ລະດູແລ້ງມັນແດດ ແດດ ມັນແດດ ມັນເພິ່ນແຮງເກັບໄຟໄດ້ເດ້ເນາະ. ແດດແຮງສ່ຳໃດແຮງ ນ້ຳແຮງຂຶ້ນ ບໍ່ຢ້ານມັນຮ້ອນອີກ. ໂດຍ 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 ຖືວ່າມີແສງແດດແລ້ວເຮົາແຮງ ນ້ຳແຮງ ນ້ຳແຮງໆເນາະ. ນ້ຳແຮງ ໆ. ໂດຍ ໂດຍ ແມ່ນແຫຼະ. ໝົດແສງແດດແລ້ວ ນ້ຳທີ່ວ່າຈະໝົດ. ມັນເໝາະແລ້ວເຈົ້າຢູ່ນີ້ນະ ເພາະວ່າມັນໃກ້ກັບຫ້ວຍນີ້ ເຈົ້າຊິປູກຫຼາຍກວ່າຫັ້ນກໍບໍ່ຢ້ານແລ້ວເລື່ອງນ້ຳນະ. ແມ່ນ ບໍ່ຢ້ານນ້ຳ. ຫາກຢ້ານແຕ່ຜົນງານເຮົານີ້ ຜົນງານເຮົາມັນບໍ່ມີບາດນີ້. ແຮງງານນະບໍ່ມີຫຼາຍ. ສົມມຸດວ່າເຮົາປູກເນາະ. ແມ່ນ. ປູກໄປແລ້ວ ປຶບແລ້ວ ບັດລະດູເກັບກ່ຽວ ເພິ່ນມາຮ້ອຍມາຈາມອີກ ກໍຄົນເຮົາເພິ່ນບໍ່ຫຼາຍເນາະ ບາດນີ້. ແມ່ນ ກໍລຳບາກອີກ. ລຳບາກກວ່ານີ້. ຖືວ່າເຮົາກໍເຮັດ ສ່ຳເຮົາເຮັດໄດ້ນະ ກໍດີແຫຼະ. ຖືວ່າຂ້ອຍຢາກຖາມຕົວນີ້ນະ ສົມມຸດວ່າຢາເນາະ ເຮົາປູກໄປໝົດແລ້ວນີ້ ຖືວ່າໃນມັນນີ້ເພິ່ນບໍ່ໃຫ້ເອົາບໍ່? ບໍ່ ບໍ່ ເພິ່ນບໍ່ໃຫ້ເອົາໃນເກົ່າ ເພິ່ນມີແຕ່ເອົາພັນໃໝ່ມາໃຫ້ເລື້ອຍ ໆ. ຖືວ່າບັດເຮົາຢາກປູກອີກປີຊິມານີ້ ເພິ່ນເອົາໃນມັນມາໃຫ້. ເອົາໃນມາໃຫ້. ແລ້ວເຮົາຫວ່ານ ເຮົາຫວ່ານ ເຮົາກ້າ ເຮົາກ້າເບ້ຍ. ຖືວ່າເຮົາຕັດເອົາໃນຕົວນີ້ບໍ່ໄດ້ບໍ່? ບໍ່ ບໍ່ໄດ້ ມັນຢາກເກີດ ນັ້ນ ເກີດເພ້ຍ. ບໍ່ອອກບໍ່ ຫຼືວ່າແນວໃດເນາະ? ອອກງາມຄືກັນ ຕົວນີ້ກໍອອກງາມຄືກັນ ແຕ່ເພິ່ນສ່ວນຫຼາຍແລ້ວມັນ ເພິ່ນຈະເອົາພັນໃໝ່ມາ. ໂດຍ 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 ຄຳເວົ້າແລ້ວ ບາງເທື່ອເພິ່ນບໍ່ໄດ້ເອົາພັນຕົວເກົ່ານີ້. ແມ່ນ. ເພິ່ນຊິເອົາພັນຕົວໃໝ່ມາອີກ. ປີຊິມາ ເພິ່ນຊິເອົາພັນແນວໃໝ່ມາໃຫ້ອີກ. ກໍຈັ່ງວ່າເພິ່ນບໍ່ໃຫ້ເອົາໃນຕົວນີ້ຫັ້ນນະ. ແມ່ນແຫຼະ ຂ້ອຍເບິ່ງນີ້ນະ. ບໍ່ໃຫ້ເອົາໃນຕົວນີ້. ມີແຕ່ເອົາໃນໃໝ່. ນີ້ແຫຼະ FC ທຸກຄົນເລີຍນີ້ ມາຖາມເພິ່ນຕົວຈິງກໍພໍປູກ ກໍບໍ່ໄດ້ຍາກ ກໍວ່າບໍ່ໄດ້ງ່າຍ ແຕ່ພໍເຄິ່ງກາງເພິ່ນວ່າ ວ່າຊິສຳບາຍກໍບໍ່ໄດ້ສຳບາຍ ວ່າຊິທຸກອີ່ຫຼີກໍບໍ່ໄດ້ທຸກ ວ່າຊິຍາກອີ່ຫຼີກໍບໍ່ໄດ້ຍາກ ເພິ່ນວ່າ ຜູ້ດີເຮັດ ເພິ່ນວ່າ ຖືວ່າເພິ່ນກໍເຮັດເອົາ ກໍບໍ່ໄດ້ເຮັດຫຼາຍເດ້ ເຮັດເອົາ ເພິ່ນວ່າ ນາສາມໄຮ່ບໍ່? ສີ່ໄຮ່. ນາສີ່ໄຮ່ນີ້ລວມແລ້ວແຫຼະ ເປັນໄຮ່ໜຶ່ງເນາະ. ເປັນໄຮ່ໜຶ່ງ. ເປັນໄຮ່ໜຶ່ງ ແລ້ວລວມເປັນເງິນແລ້ວ 30 ລ້ານ ເພິ່ນວ່າ 30 ລ້ານ. ແລ້ວກໍບາດນີ້ຫັກຈາກບໍລິສັດ ເພິ່ນຫັກເອົາເນາະ ຄ່າປຸຍ ຄ່າປຸຍ ແລ້ວກໍຄ່າແສງດີເຊວນີ້ບໍ່? ແມ່ນແຫຼະ. ແສງອັນເພິ່ນຊື້ແຜ່ນເກັບແສງເດ້ມາໃຫ້ເນາະ ໄດ້ນ້ຳກໍນີ້ ແມ່ນ ເພິ່ນກໍຫັກເອົາ ກໍຍັງເຫຼືອຢູ່ 27 ລ້ານ. 27 ລ້ານ. 27 ລ້ານ ແລ້ວມາຫານສອງ ບາດນີ້ເພິ່ນປູກ ສອງຄົນ. ປູກສອງຄົນເດ້ ເພິ່ນບໍ່ໄດ້ປູກຜູ້ດຽວ ກັບໝູ່ສອງຄົນ ກັບຫຼານເພິ່ນແຫຼະ ແລ້ວກໍມາຫານກັນໄດ້ຜູ້ໜຶ່ງ 13 ລ້ານ 5 ແສນ ດີເດ້ພີ່ນ້ອງເອີຍ. FC ເຮົາຢາກປູກກໍປູກເດີ ຢານີ້ກໍງ່າຍຢູ່. ປູກງ່າຍ. ຖືວ່າເຮົາໄດ້ນ້ຳຂຶ້ນເດ້ເນາະ ຄືເພິ່ນນີ້ໄດ້ນ້ຳຂຶ້ນເຕັມໝົດ. ສົມມຸດວ່າຂອງເຮົາເຮັດຄູເນາະ ອັນນີ້ເຮັດຄອງເນາະ. ເຮັດຄອງ. ເຮັດຄອງໄປໄດ້ ໄດ້ນ້ຳຂຶ້ນມັນເຕັມມາ ເຕັມຫັ້ນແຫຼະ ປະມານເປັນທິດພຸ້ນເດ້ ຈັ່ງເອົາຂຶ້ນເທື່ອໜຶ່ງເນາະ. ທິດໜຶ່ງກໍຂຶ້ນເທື່ອໜຶ່ງ. ໂດຍ ໂດຍ ຫັ້ນ. ເດືອນໜຶ່ງສີ່ເທື່ອນະ ເພາະວ່າແນວກໍ ຄຳວ່າແລ້ວແຫຼະ ຕາມແຕ່ອັນມັນແຫ້ງໄວບົກໄວເນາະ. ແມ່ນ. ບາງເທື່ອນີ້ເຮົາໄປເບິ່ງວ່າ ໂອ້ ໄຮ່ນີ້ວ່າຊັ້ນ ມັນແຫ້ງກວ່າໝູ່ ບາງເທື່ອດິນມັນຢາກແຕກເຫີບ ເຮົາຈັ່ງໄດ້ຂຶ້ນເນາະ. ໄດ້ຂຶ້ນ. ບາງເທື່ອມັນກໍຊິກວ່າຮອດທິດເນາະ. ກວ່າເທື່ອກວ່າທິດ. ຈັ່ງໄດ້ນ້ຳຂຶ້ນເທື່ອໜຶ່ງຫັ້ນນະ ກໍຊິງ່າຍຢູ່ເດ້ພີ່ນ້ອງເອີຍ. ໄປເບິ່ງຕົ້ນໃດຕົ້ນມັນບໍ່ງາມ ຄັນເລັ່ງປຸຍໃສ່. ໂດຍ ໃຫ້ມັນ ງ່າຍບ່ອນໃດ? ຂ້ອຍວ່າງ່າຍ ງ່າຍບ່ອນໂຕນີ້ ຂ້ອຍວ່າເຮັດຢານີ້ເນາະ ສົມມຸດວ່າເຮົາ ນ້ຳເຮົາໄດ້ກໍມັນພໍແລ້ວເດ້ເນາະ ເຮົາຢາກມີວຽກເຮັດ ເຮົາກໍໄປເຮັດວຽກເຮົາຊະກ່ອນ. ແມ່ນ ເຮັດວຽກເບິ່ງມາທາງອື່ນກໍໄດ້. ໄປເຮັດວຽກທາງອື່ນກໍໄດ້. ບັດນີ້ສົມມຸດວ່າເຮົາມາແຕ່ເຮັດວຽກ ຫຼືມາແຕ່ຫາຢູ່ຫາກິນ ກໍມາເຮົາຈັ່ງເລາະຈັ່ງວຽກເບິ່ງກໍໄດ້ເນາະ. ແມ່ນ. ກໍດີ ດີ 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 ກໍຊົມເຊີຍ ຂ້ອຍກໍດີແຫຼະ ຜົນງານເຈົ້າເຮັດໄດ້ ຂ້ອຍກໍຊິເປັນກຳລັງໃຈໃຫ້. ສົມມຸດວ່າເຈົ້າປູກຢານີ້ ປູກຖົ່ວຢາບໍ່ ບໍ່ໄດ້ປູກພືດຊຸມຮອງຕໍ່ບໍ່? ບໍ່ ບໍ່ໄດ້. ຢ້ານແຕ່ວ່າມີປູກຖົ່ວ ປູກສາລີ ໝາກແຕງ ບໍ່ ປູກຫັ້ນປູກນີ້ໃສ່. ບໍ່ໄດ້ປູກໝາກຖົ່ວ. ປູກແຕ່ຢາແນວດຽວເນາະ. ປູກແຕ່ຢາ ແຕ່ໝາກຖົ່ວກໍປູກໜ້ອຍດຽວ ພໍໄດ້ກິນ. ພໍໄດ້ຕຳ. ພໍໄດ້ແກ້ໄຂ. ພໍໄດ້ແກ້ໄຂ ແກ້ໄຂຄອບຄົວ. ໝາກແຕງກັບໝາກສາລີແລ້ວປູກ ບໍ່ຫຼາຍ. ແນວນັ້ນເນາະ ຖືວ່າປີຊິມານີ້ຊິແຍກທາງກັນກັບເຖົ້າລອຍເນາະ. ແຍກ ແຕ່ວ່າ ເພິ່ນລະຊິປູກຢູ່ພຸ້ນບໍ່? ປູກຢູ່ພຸ້ນ. ນາເພິ່ນເອງ. ນາເພິ່ນເອງ. ລາວປູກຢູ່ຫັ້ນກໍສະດວກອີກໄດ໋. ແຮ່ງນ້ຳຄືກັນ ສະດວກຄືກັນ. ເພາະວ່າລາວແຮ່ງ ແປະນ້ຳຄືກັນ ໃນນ້ຳມັນຫ້ວຍພະນອມນີ້ແຫຼະ ວັງຖານຫ້າງ ທຳແຮງຕິກແຫຼະ. ແມ່ນແຫຼະ ລາວໄປຢູ່ຫາ ເພິ່ນແຮງເໝາະອີກ ບາດນີ້ລາວກໍຊິເຮັດຜູ້ດຽວລາວເລີຍເນາະ. ແມ່ນແຫຼະ ເຮັດຜູ້ດຽວ. ເຈົ້ານີ້ກໍບຸກຜູ້ດຽວແມ່ນບໍ່? ຂ້ອຍກໍບຸກຜູ້ດຽວ. ບຸກຜູ້ດຽວ. ດີໆ ຊົມເຊີຍ ຊົມເຊີຍໃຫ້. ນີ້ແຫຼະຄົນເຮົາ ຄຳບໍ່ເຮັດກໍບໍ່ຮູ້ເນາະ. ແມ່ນ. ຄຳບໍ່ລອງຫຍັງກໍຕ້ອງໄດ້ລອງເນາະ ລອງແລ້ວຮູ້ ເຫດຮູ້ຜົນມັນວ່າມີລາຍໄດ້ລາຍຮັບ ເຮົາກໍ ມັນຕອບແທນອັນແຮງງານເຮົາເນາະ ມັນກໍ ແມ່ນ ມ່ວນໄດ໋ເນາະ ມັນກໍມີກຳລັງໃຈຢາກເຮັດເນາະ. ແມ່ນ ເຮົາກໍມີບົດຮຽນອີກ. ແມ່ນ ແມ່ນ ແມ່ນແຫຼະ ຖືວ່າດົງນາຂາມເຮົານີ້ມີຜູ້ໃດໄດ້ຫຼາຍກວ່າໝູ່ຂາຍຢາປີນີ້? ເຖົ້າວັນ ວັນຈູມນີ້ ວັນຈູມນີ້ ເອີ ມັນເອົາໄດ້ 53 ລ້ານ. ມັນກໍປູກບໍ່ຊັ້ນນະ? ປູກຫັ້ນແຫຼະ ປູກ. ໂອ້ ເພິ່ນແຮງປູກຫຼາຍ ປູກຢູ່ນາໂຕນັ້ນບໍ່? ນາດົງ ນາດົງ. ເອີ ເພິ່ນຖືວ່າໝົດໃນດົງນາຂາມເຮົານີ້ແມ່ນ ເພິ່ນແຫຼະ ລາວເນາະ ກວ່າໝູ່ ກວ່າໝູ່. ກະຫັ້ນແຫຼະ 30 40 ບໍ່? 30 40 20. ຖືວ່າຢາມັນນີ້ຊິແມ່ນກວ້າງເນາະ ມັນປູກ. ໂອ້ 2 ໄຮ່ປາຍ 2 ໄຮ່ ຢາລາວຫັ້ນໃດ. ເອີ ຖືວ່າດົງນາຂາມເຮົານີ້ບໍ່ແມ່ນເຄິ່ງບ້ານບໍ່ປູກຢາປີນີ້? ເຄິ່ງບ້ານ ປີຊິມານີ້ແຮງຫຼາຍ ສະເໜີເຂົາຕື່ມອີກຫຼາຍ. ແມ່ນແລ້ວ ມັນເຫັນນັ້ນຜົນລາຍຮັບເດ້ເນາະ ບາດນີ້ນະ. ແມ່ນ ຜົນລາຍຮັບ ຜົນລາຍຮັບແລ້ວຕອບແທນເຮົາກະເຮັດກໍບໍ່ໄດ້ຍາກປານໃດ ກະງ່າຍໆຢູ່ເນາະ ແບບງ່າຍ ໆ ມັນກະມີກຳລັງໃຈເຮັດ ໃຜກະ ແມ່ນໆ ຜູ້ທີ່ບໍ່ໄດ້ເຮັດກະດູດດຶງເອົາໄດ້ ພວກເຈົ້ານີ້ແຫຼະດູດດຶງເອົາຜູ້ທີ່ບໍ່ໄດ້ເຮັດນະເຂົ້າມາ. ແມ່ນ. ເອົ້າ ຄືເຈົ້ານີ້ແຫຼະວ່າ 30 ລ້ານ ຜູ້ນັ້ນ 40 ລ້ານ ຜູ້ນັ້ນ 50 ລ້ານ ໝໍຜູ້ບໍ່ໄດ້ເຮັດໃນປີນີ້ມັນກໍຫື່ນໄດ້ມານີ້ເນາະ. ໝູ່ໄດ້ເດ້ບາດນີ້ ເຫັນໝູ່ໄດ້ຢາກເຮັດແລ້ວ. ເອີ ນີ້ນັ້ນແຫຼະ ຄວາມດູດດຶງໃຈຂອງໝູ່ເຂົ້າມາແລ້ວບາດນີ້. ແມ່ນໆ ເອີ ຖືວ່າໃນດົງນາຂາມເຮົາແມ່ນໜ່ວຍງານນັ້ນ ຫົວໜ້າທີມນີ້ນະ ແມ່ນໃຜຫົວໜ້າທີມ? ພໍ່ບ້ານເຜີຍກັບຈານເສີດ. ເອີ ກັບອັນຈານເສີດ ແລ້ວກະພໍ່ບ້ານເຜີຍເພິ່ນເນາະ. ເອີ ພໍ່ບ້ານເຜີຍ ຫົວໜ້າທີມແລ້ວນີ້ເນາະ ຫົວໜ້າກຸ່ມ ຫົວໜ້າທີມ. ເອີ ຖືວ່າມີຫຍັງ ມີຫຍັງກໍຕ້ອງໄດ້ພົວພັນນຳ ແມ່ນ ນຳຈຸອັນລາວຫັດເນາະ ນຳຫົວໜ້າກຸ່ມ. ໂດຍ ຖືວ່າຕ້ອງການປຸຍກໍແມ່ນຕ້ອງລາຍງານ. ຢາມີເພຍກໍລາຍງານເພິ່ນ ເພິ່ນເອົາຢາມາ ຢາມາສີດ. ບັດນີ້ຫັ້ນພວກບໍລິສັດເຂົາເລີຍໄລ່ເປີເຊັນໃຫ້ເຂົາໄດ້ເນາະ. ເອີ ເຂົາໄດ້ເປີເຊັນ ແຕ່ເຂົາຫັ້ນເຂົາບໍ່ ເພິ່ນບໍ່ຢາກໃຫ້ປູກຫັ້ນແຫຼະ ມີໃຫ້ໄປແນະນຳ. ໂດຍ ແມ່ນເລີຍ ເຂົາເພິ່ນຢາກໄດ້ລາຍຮັບເຂົ້າມາເພີ່ມກັນ ໄດ້ລາຍຮັບເຂົ້າມາເພີ່ມ ຢາກໃຫ້ມັນຫຼາຍແດ່ຫັ້ນນະ. ຊິຖ້າເອົາແຕ່ເງິນເປີເຊັນກໍຊິໄດ້ຢູ່ດອກ ມັນບໍ່ຫຼາຍ. ແມ່ນ. ເຮົາໄດ້ປູກນຳເບິດເງິນຂາຍຢາແດ່ ເບິດເງິນເປີເຊັນເພິ່ນໃຫ້ແດ່ ມັນກໍໂຮມກັນ ມັນກໍຫຼາຍເດ້. ແມ່ນແຫຼະ. ກໍຫາກເຮົາຢາກໝູນໃຊ້ໃນຄອບຄົວ ເຮົາກໍຕ້ອງການຢາກຊື້ແນວເຮົາທີ່ຢາກໄດ້ ແນວລາຄາບໍ່ແພງປານໃດກໍຈົບ. ອັນນີ້ຄືເຈົ້ານີ້ແຫຼະນີ້ ເຈົ້ານີ້ກໍເງິນ 10 ປາຍລ້ານແຫຼະ ຄືປີນີ້ເນາະ ດຳນາກໍເອົາເງິນໂຕນີ້ຈ້າງແມ່ນບໍ່? ແມ່ນແຫຼະ ໄຖນາກໍເອົາເງິນໂຕນັ້ນ ໄຖນາກໍແມ່ນເອົາເງິນຂາຍຢານີ້ຈ້າງຫັ້ນ ມັນກໍ ແມ່ນ ໄດ້ແກ້ໄຂເຮົາແບບນີ້ແຫຼະ ເຮົາເຮັດ ຄອບຄົວ. ໂດຍ ບາດນີ້ເນາະ ຄລິບນີ້ກໍຊິຝາກ FC ໄວ້ເທົ່ານີ້ເນາະ ຖ້າຕິດຕາມຄລິບໜ້າ. ຄລິບນີ້ຄຳວ່າລາພີ່ລານ້ອງ FC ເຮົາທຸກຄົນຢູ່ດີມີແຮງ ລ່ຳລວຍ ລ່ຳລວຍໝົດທຸກຜູ້ທຸກຄົນເດີ FC ເຮົາ.